ເຕືອນຕົວເອງຢູ່ສະເໝີ ແລ້ວເຈົ້າຈະກາຍເປັນຄົນທີ່ມີຄວາມສຸກ. ຢ່າງແລກເລີຍກໍຄື ເຈົ້າຕ້ອງເປັນຄົນທີ່ຂະຫຍັນເຮັດວຽກເຮັດງານ, ຕັ້ງໃຈຫາເງິນ. ພຽງແຕ່ເຈົ້າບໍ່ເປັນພາລະຂອງຄົນອື່ນ, ນັ້ນກໍໝາຍຄວາມວ່າເຈົ້າເປັນຄົນທີ່ສຸດຍອດຫຼາຍແລ້ວ. ຖືວ່າເຈົ້າເປັນຄົນເກັ່ງ. ຕັ້ງໃຈຫາເງິນໃຫ້ໄດ້ຫຼາຍໆ, ໃຫ້ມີຄວາມສາມາດດູແລຕົວເອງໄດ້, ຊ່ວຍເຫຼືອຕົວເອງໄດ້. ຖ້າເຮົາມີຫຼາຍຂຶ້ນ ຫຼືເຮົາມີເງິນຫຼາຍພໍ, ເຈົ້າກໍສາມາດແບ່ງປັນໃຫ້ກັບຄົນອື່ນໄດ້. ຂໍ້ທີສອງ, ຢ່າເອົາຕົວເອງໄປຫຍຸ້ງເລື່ອງຂອງຄົນອື່ນ. ເຈົ້າຈະໄດ້ບໍ່ໄດ້ເອົາຕົວເອງໄປປຽບທຽບກັບຄົນອື່ນ. ເຈົ້າຈະໄດ້ບໍ່ຕ້ອງໄປອິດສາຄົນອື່ນ ແລະ ຈະບໍ່ໄດ້ເອົາຕົວເອງໄປປຽບທຽບກັບຄົນອື່ນ ວ່າຕົວເອງມີຄວາມດ້ອຍເລື່ອງຫຍັງ. ເພາະວ່າຫຍັງຮູ້ບໍ່? ພຽງມື້ນີ້ເຮົາປຽບທຽບຕົວເອງກັບມື້ທີ່ເຮົາເລີ່ມຕົ້ນ ແລະ ເຈົ້າກໍຈະໄດ້ຮູ້ວ່າຄົນທີ່ເກັ່ງທີ່ສຸດ ນັ້ນກໍຄືຕົວຂອງເຈົ້າເອງ. ເພາະເວລາທີ່ເຈົ້າເອົາຕົວເອງໄປຢູ່ກັບກຸ່ມຄົນທີ່ຫຼາຍແບບ ຫຼື ເຈົ້າຄິດຫຼາຍ, ມັນຈະເຮັດໃຫ້ເຈົ້າລົດຄຸນຄ່າຂອງເຈົ້າລົງສະເໝີ. ແລະ ຂໍ້ທີສາມ, ສິ່ງທີ່ສຳຄັນທີ່ສຸດໃນຊີວິດ ຄືການທີ່ເຮົາເກີດມາເພື່ອມີຄວາມສຸກ. ຫາເວລາພາຕົວເອງໄປສາກແບັດເຕີຣີ, ເຕີມພະລັງງານດີໆ, ເຕີມເຕັມພະລັງງານບວກໃຫ້ກັບຕົວເອງ. ເຮົາຈະໃຊ້ງົບເທົ່າໃດກໍໄດ້, ມັນຄືການໃຫ້ລາງວັນຕົວເອງ.